ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ຄວາມຕຶງຄຽດລະຫວ່າງສະຫະລັດອາເມລິການັ້ນ ເວລານີ້ໄດ້ກັບມາລຸກເປັນໄຟອີກຄັ້ງໜຶ່ງແລ້ວ ຈາກກໍລະນີທີ່ສະຫະລັດອາເມລິການັ້ນໄດ້ອະນຸມັດຂາຍອາວຸດລັອດໃຫຍ່ໃຫ້ກັບໄຕ້ຫວັນແບບບໍ່ເຄີຍມີມາກ່ອນໃນປະຫວັດສາດ, ເຊິ່ງເຮັດໃຫ້ອຸນຫະພູມຄວາມຂັດແຍ່ງລະຫວ່າງຈີນກັບສະຫະລັດອາເມລິການັ້ນກັບມາລຸກເປັນໄຟອີກຄັ້ງໜຶ່ງ ແລະ ສົ່ງຜົນໃຫ້ຈີນນັ້ນຕ້ອງອອກມາປະນາມສະຫະລັດອາເມລິກາຢ່າງຮ້ອນເດັດເຜັດມັນແບບບໍ່ເຄີຍມີມາກ່ອນເຊັ່ນດຽວກັນ. ໂດຍຈີນໄດ້ບອກວ່າສະຫະລັດອາເມລິການັ້ນເປັນປະເທດທີ່ກະຫາຍສົງຄາມ, ລະເມີດຫຼັກການຈີນດຽວ ແລະ ຂ້າມເສັ້ນແດງທີ່ປະເທດຈີນໄດ້ກຳນົດຂຶ້ນໄປແລ້ວ. ພ້ອມກັນນັ້ນ, ຈີນເອງກໍຍັງໄດ້ປະນາມສະຫະລັດອາເມລິກາວ່າແຊກແຊງກິດຈະການພາຍໃນຂອງຈີນ, ມືຖືສາກ ປາກຖືສິນ. ເພາະຈີນຖືວ່າໄຕ້ຫວັນນັ້ນເປັນມົນທົນໜຶ່ງຂອງປະເທດຈີນທີ່ບໍ່ສາມາດຕັດແຍກອອກຈາກປະເທດຈີນໄດ້. ພ້ອມກັນນັ້ນ, ຈີນເອງກໍຍັງໄດ້ອອກມາເຕືອນສະຫະລັດອາເມລິກາວ່າ ໃຫ້ກຽມຮັບຜົນກະທົບທີ່ເກີດຂຶ້ນຈາກຜົນການກະທຳຂອງສະຫະລັດອາເມລິກາ ແບບອາເມລິກາຄາດບໍ່ເຖິງກໍແລ້ວກັນ. ສ່ວນວ່າສະຫະລັດອາເມລິການັ້ນກໍພຽງແຕ່ອອກມາປະກາດວ່າ ການຂາຍອາວຸດລັອດໃຫຍ່ໃຫ້ກັບໄຕ້ຫວັນນັ້ນ ເພື່ອໃຫ້ໄຕ້ຫວັນສາມາດປ້ອງກັນຕົນເອງໄດ້. ດ້ານໜຶ່ງກໍເພື່ອຮັກສາສົມດຸນທາງດ້ານການທະຫານໃນຊ່ອງແຄບໄຕ້ຫວັນນັ້ນເອງ. ອາເມລິກາເຄົາລົບຫຼັກການຈີນດຽວມາໂດຍຕະຫຼອດ, ແຕ່ເບິ່ງຈາກການກະທຳຂອງສະຫະລັດອາເມລິກາແລ້ວ, ມັນບໍ່ໄດ້ເປັນການສະແຫວງຫາສັນຕິພາບ ຫຼື ສະແຫວງຫາຄວາມສະຫງົບສຸກແຕ່ປະການໃດ. ການສົ່ງອາວຸດລັອດໃຫຍ່ໃຫ້ກັບໄຕ້ຫວັນຂອງສະຫະລັດອາເມລິການັ້ນ ມັນຍິ່ງຈະເຮັດໃຫ້ເກີດຄວາມຂັດແຍ່ງ ແລະ ສ່ຽງເກີດສົງຄາມລະຫວ່າງຈີນກັບໄຕ້ຫວັນຫຼາຍຂຶ້ນ. ສຳລັບມູນຄ່າອາວຸດທີ່ສະຫະລັດອາເມລິກາໄດ້ອະນຸມັດຂາຍໃຫ້ກັບໄຕ້ຫວັນໃນຄັ້ງນີ້ນັ້ນ ມີມູນຄ່າສູງເຖິງ 1.1 ໝື່ນລ້ານໂດລາສະຫະລັດ, ເຊິ່ງອາວຸດນັ້ນກໍປະກອບມີນັບຕັ້ງແຕ່ເຄື່ອງຍິງຈະຫຼວດໄຮມາ, ລະບົບອາວຸດຂັ້ນສູງ, ໂດຣນຂ້າຕົວຕາຍ ແລະ ອາວຸດທີ່ລ້ຳສະໄໝປະເພດອື່ນໆນຳອີກຫຼາຍລາຍການ. ຄວາມຂັດແຍ່ງລະຫວ່າງຈີນກັບສະຫະລັດອາເມລິການັ້ນ ມັນບໍ່ໄດ້ມີສະເພາະແຕ່ເລື່ອງເກາະໄຕ້ຫວັນຢ່າງດຽວເທົ່ານັ້ນ, ແຕ່ສອງປະເທດນີ້ຍັງມີຄວາມຂັດແຍ່ງກັນໃນຫຼາຍໆເລື່ອງ ຫຼືວ່າເກືອບທຸກມິຕິກໍວ່າໄດ້, ບໍ່ວ່າຈະເປັນເລື່ອງການເມືອງ, ຄວາມຂັດແຍ່ງທາງດ້ານການທະຫານ, ຄວາມຂັດແຍ່ງທາງດ້ານເສດຖະກິດການຄ້າ. ໂດຍສະເພາະໃນໄລຍະຜ່ານມານັ້ນ, ທັງສອງປະເທດນີ້ກໍໄດ້ເປີດສົງຄາມການຄ້າ ແລະ ສົງຄາມເຕັກໂນໂລຊີໃສ່ກັນຢ່າງດຸເດືອດມາແລ້ວ. ບັນດາຄວາມຂັດແຍ່ງເຫຼົ່ານີ້ພ້ອມທີ່ຈະລະເບີດຂຶ້ນມາໃໝ່ໄດ້ທຸກເວລາ, ເພາະຜ່ານການປະລອງກຳລັງຂອງສອງປະເທດນັ້ນ ແມ່ນບໍ່ມີໃຜຍອມໃຜ, ທ່ານຜູ້ຊົມ. ແຕ່ສຳລັບກໍລະນີໄຕ້ຫວັນນັ້ນ ຖືວ່າເປັນສ້ຽນໜາມຊັ້ນດີສຳລັບອາເມລິກາ ທີ່ຈະໃຊ້ອາວຸດດັ່ງກ່າວນີ້ສຽບແທງຈີນຕໍ່ໄປ. ແລະ ຈີນເອງນັ້ນກໍຄົງຈະບໍ່ຍອມສູນເສຍໄຕ້ຫວັນໄປຢ່າງແນ່ນອນ, ບໍ່ວ່າຈະສູນເສຍ ຫຼື ໃຊ້ວິທີການໃດກໍຕາມ. ເພາະການສູນເສຍໄຕ້ຫວັນໄປນັ້ນ ມັນໝາຍເຖິງການສູນເສຍກຽດສັກສີຂອງມະຫາອຳນາດຢ່າງປະເທດຈີນທີ່ບໍ່ສາມາດຍອມໄດ້ນັ້ນເອງ, ທ່ານຜູ້ຊົມ. ສ່ວນວ່າໄຕ້ຫວັນນັ້ນ ເວລານີ້ກໍຍັງຫຼົງຄາລົມອາເມລິກາຕໍ່ໄປ. ເວລານີ້ອາເມລິກາເວົ້າຫຍັງ ໄຕ້ຫວັນກໍເຊື່ອໄປໝົດ, ຍອມເປັນທະນາຄານເຄື່ອນທີ່, ຍອມເປັນໝູໃຫ້ອາເມລິກາຕອນຕໍ່ໄປ, ພຽງເພາະຕ້ອງການແຍກເອກະລາດອອກຈາກປະເທດຈີນນັ້ນເອງ. ແລະ ລືມຄິດໄປວ່າເວລານີ້ກຳລັງຖືກສະຫະລັດອາເມລິກາຕົວະຍົວະໃຫ້ຄົນຈີນຂ້າຄົນຈີນດ້ວຍກັນເອງ ແບບທີ່ເຄີຍເຮັດກັບປະເທດລາວ ແລະ ປະເທດຫວຽດນາມໃນອະດີດຜ່ານມາແລ້ວ, ເອົາຄົນລາວຂ້າຄົນລາວ, ເອົາຄົນຫວຽດຂ້າຄົນຫວຽດນັ້ນເອງ. ສ່ວນວ່າສະຫະລັດອາເມລິການັ້ນ ຢ່າຝັນວ່າຈະຢືນຢູ່ຄຽງບ່າຄຽງໄຫຼ່ໄຕ້ຫວັນໃນຍາມລຳບາກ. ແນ່ນອນວ່າຮອດຕອນນັ້ນ ອາເມລິກາກໍຄົງຈະຫິ້ວຖົງເງິນໜີປະໄຕ້ຫວັນຢ່າງແນ່ນອນ. ມັນໄດ້ພິສູດໃຫ້ພວກເຮົາເຫັນແລ້ວ, ໂດຍສະເພາະຢູ່ປະເທດອັຟການິສຖານເປັນຕົ້ນ. ແຕ່ຕອນນີ້ສະຫະລັດອາເມລິການັ້ນ ພຽງແຕ່ຕ້ອງການລີດນົມງົວຈາກໄຕ້ຫວັນໃຫ້ໄດ້ຫຼາຍທີ່ສຸດເທົ່າທີ່ຈະເປັນໄປໄດ້ ກໍເທົ່ານັ້ນເອງ, ທ່ານຜູ້ຊົມ. ສະບາຍດີ.